ອັນໄປໜ້າດ່ານຊ່ອງເມັກ ຂະເໝນບໍ ເຂົ້າມາຊື້ຂອງຢູ່ລາວນະ. ໄດ້ເບິ່ງຂ່າວ ຕອນນີ້ບໍ ຊຸມື້ນີ້ບໍ? ແມ່ນ. ເພາະວ່າທາງໄທເຂົາແບນເດ້ ເຂົາແບນຄລິບ ເຂົາບໍ່ສາມາດ ກໍຕິດຕາມຂ່າວນີ້ຢູ່ ໄດ້ ເຂົາເປັນຄົນແບນສິນຄ້າໄທ. ໂອ້ ເຂົາບໍ່ມີສິນຄ້າກິນ ແຕ່ວ່າເຂົາກິນແຕ່ມັນແຕ່ໝາກອຶ ແຕ່ວ່າຊຸມື້ນີ້ ບໍ ໄປທຳງານຢູ່ໄທ ອັນ ຫົວໜ້າໃຈດີຢູ່ບໍ? ຄິດວ່າຢາກໄປທຳງານນຳນີ້ ເຮັດຈັ່ງໃດນີ້? ເພາະວ່າຕອນນີ້ຂະເໝນບໍ່ມີນ້ຳມັນໃຊ້ເດ້ ເຂົາເຈົ້າບໍ່ມີນ້ຳມັນໃຊ້. ເຂົາອາດຈະໄປຊື້ທາງຊ່ອງເມັກໄດ້ ໄດ້ຂ່າວວ່າເຂົາໄປຊື້ທາງຊ່ອງເມັກຫຼາຍຢູ່ເດ້. ກໍລອງໄປຈັບຜິດເບິ່ງ ລອງໄປຈັບພິລຸດເບິ່ງ ເພິ່ນແບນນ້ຳມັນໄທແລ້ວ ເພິ່ນບໍ່ຊື້ນ້ຳມັນໄທແລ້ວນະ. ກາບສະບາຍດີທ່ານຜູ້ຊົມເບິດທຸກທ່ານເດີ. ພົບກັບຊ່ອງນ້ອງນາພາທົວ. ມື້ນີ້ນ້ອງນາຈະໂທຫຼິ້ນກັບບ່າວນ້ອຍ ທ່ານຜູ້ຊົມ. ບ່າວນ້ອຍກໍຄືຄົນລາວທີ່ໄປທຳງານຢູ່ໄທ ເພິ່ນໄດ້ໄປຫຼາຍປີແລ້ວເນາະ. ນີ້ເພິ່ນໂທມາຊ້ຳ. ດຽວລົມນຳເພິ່ນ ນ້ອງນາກໍຢາກໄປທຳງານຢູ່ໄທເນາະ. ດຽວມາສອບຖາມເພິ່ນວ່າ ເພິ່ນຢູ່ພຸ້ນສະບາຍດີບໍ່ ທຳງານຫຍັງເນາະ. ສະບາຍດີ. ຮັລໂຫຼ. ຮັລໂຫຼ. ເມື່ອກີ້ນີ້ຂ້າເຊັກໄມ ກໍເລີຍບໍ່ເຫັນໂທມາ. ໂອ້ ໂທໄປເມື່ອກີ້ນີ້ເພິ່ນບໍ່ຮັບ ທ່ານຜູ້ຊົມ. ຕອນນີ້ຢູ່ກັບທ່ານຜູ້ຊົມ ນ້ອງນາພາທົວ. ໂອ້ ຊື້ໄມໃໝ່ບໍ? ຈະໃຊ້ໄມຫຍັງ? DJI ຫັ້ນລະ. ບໍ່ແມ່ນຊື້ໃໝ່ ຊື້ມາຝາກຄູອໍ ຄູອໍຝາກຊື້. ໂອ້ ສະບາຍດີ ນ້ອງນາພາທົວເດີ. ຄູອໍກໍເຮັດຢູທູບບໍ? ຄູອໍລະດາເດ້ ຢູທູບເບີ. ໂອ້ ບ່າວນ້ອຍນີ້ກໍຄືເພິ່ນໄປທຳງານຢູ່ໄທ ເພິ່ນກໍເຮັດຢູທູບ ຖ່າຍໄປນຳເນາະ. ເຈົ້າ ເຈົ້າ. ໂດຍ. ຖ່າຍຫຼືຍັງນີ້? ຖ່າຍແລ້ວຕອນນີ້. ໂອ້ ສະບາຍດີ FC ນ້ອງນາພາທົວເດີ. ໂດຍ. ບໍ່ທັນຮູ້ວ່າຖ່າຍ. ເພາະວ່າໂທຫາທຳອິດເພິ່ນບໍ່ມີສັນຍານບໍ? ມັນເປັນຕຶດໆໆໆ ບໍ່ແມ່ນບໍ່ມີສັນຍານ ຄືແບບໂທລະສັບມາປິດການລົບກວນ. ໂອ້ ມັນເລີຍບໍ່ເຕືອນເນາະ. ບໍ່ຄ່ອຍເປີດ ບໍ່ໄດ້ເປີດ. ແມ່ນໆ. ລົມໄດ້ຢູ່ເນາະ. ພາກັນອອກໄປນັ່ງຫຼິ້ນບໍ? ແມ່ນໆ ຢູ່ສວນ ລົມໄດ້ ລົມໄດ້ ຕອນນີ້ສະດວກຢູ່. ບ່າວນ້ອຍໄປທຳງານຢູ່ໄທ ອັນ ຫົວໜ້າໃຈດີຢູ່ບໍ່? ຄິດວ່າຢາກໄປທຳງານນຳນີ້ ເຮັດຈັ່ງໃດນີ້? ເລື່ອງຫົວໜ້ານີ້ ສຸດໃນໄທຢູ່ແລ້ວດີ. ບໍ່ເລື່ອງຫົວໜ້າເດ້ ສຸດໃນໄທເດ້ ເພາະວ່າບ່າວນ້ອຍກໍເຄີຍເຮັດວຽກນຳຫວຽດ. ອໍ ບ້ານເຮົານະ ເຄີຍເຮັດວຽກນຳຫວຽດ ປະສົມປູນ ປະສົມປູນ. ແລ້ວກໍໄດ້ມາຢູ່ໄທ. ບ່າວນ້ອຍເຄີຍເຮັດນຳຫວຽດນຳຈີນເດ້ ຕອນນັ້ນເຮັດໂຮງເລື່ອຍແດ່. ອໍ ເຮັດກໍ່ສ້າງແດ່. ເພາະວ່າຫວຽດຈີນນີ້ເຂົາຈະບໍ່ຫຍຸ້ງນຳເຮົາ ເຂົາຈະແຕ່ງຕັ້ງຜູ້ອື່ນມາເບິ່ງແທນນະ. ຖ້າເຂົາຮ້າຍແລ້ວເຂົາມາດ່າໂລດ ນັ້ນນະ ຫວຽດຈີນຫັ້ນນະ ເຂົາຮ້າຍເຂົາມາດ່າໂລດ. ເລື່ອງເງິນເລື່ອງຄຳນີ້ ກ່ອນຊິຮອດເຮົາມັນກໍຕ້ອງຜ່ານຂັ້ນຕອນອື່ນຫັ້ນນະ ມາຫາເຮົາ ເຮົາກໍບໍ່ຮູ້ວ່າເຂົາຫັກຄ່າຫຍັງແດ່ ເຂົາເອົາຄ່າຫຍັງແດ່ນະ. ມາຮອດເຮົານີ້ມັນກໍເຫຼືອ 2-3 ແສນຈັ່ງຊີ້. ກະເວົ້າເລື່ອງຄົນໃຈດີນະ ສຸດໃນຄົນໄທແຫຼະ. ຄົນໄທນີ້ນິໄສແບບຄ້າຍຄຽງກັບຄົນລາວ ແຕ່ວ່າຄວາມແຕກຕ່າງເນາະ ກໍຄືມາລະຍາດເຂົາຈະດີກວ່າລາວເຮົາຫັ້ນນະ ຈະດີກວ່າລາວເຮົາ. ອັນນີ້ບໍ່ໄດ້ດູຖູກນະ ຄືແບບ ມັນມີອີ່ຫຼີແບບນີ້ເນາະ ມັນມີອີ່ຫຼີເລື່ອງມາລະຍາດນະ ມັນມີອີ່ຫຼີ. ເພາະແນ່ນອນຢູ່ແລ້ວເນາະ ເມືອງໄທເຂົາເປີດກວ້າງ ເຂົາເປີດກວ້າງກວ່າບ້ານເຮົາ. ບ້ານເຮົາຖາມວ່າມາລະຍາດດີບໍ່? ດີເດ້ ຄົນໃນເມືອງອະ. ແຕ່ວ່າຊົນນະບົດເນາະ ເຮົາກໍເຫັນກັນຢູ່ ເດັກນ້ອຍເວລາເອົາຂອງອີ່ຫຍັງອະ ຈະບໍ່ມີການຍົກມືຫັ້ນນະ. ກໍເປັນ ແມ່ນ ກໍປະມານນັ້ນເນາະ ນິໄສຄົນໄທອະ. ກະດີເນາະ ເພາະວ່າຄິດວ່າ ຄັນຢູທູບໄດ້ໜ້ອຍຈັ່ງຊີ້ນີ້ ໄປທຳງານຢູ່ໄທກັບບ່າວນ້ອຍບໍ່? ຈະໄປຢູ່ຈັ່ງໃດ? ເຈົ້າເຮັດວຽກຫຍັງຕອນນີ້? ອໍ ນ້ອງນາຢາກມາເຮັດງານຢູ່ປະເທດໄທ ເພາະວ່າລາຍໄດ້ຕອນນີ້ກໍຄືຈາກຢູທູບຢ່າງດຽວເນາະ. ແມ່ນ. ບໍ່ມີລາຍໄດ້ຈາກຊ່ອງທາງອື່ນ ຢາກມາເຮັດງານຢູ່ປະເທດໄທ. ຄັນວ່າມາເຮັດງານຢູ່ປະເທດໄທນີ້ ແນະນຳໃຫ້ເຮັດຖືກຕ້ອງເລີຍນະ ມັນຈະໄດ້ປຽບ. ແບບໃດກໍ? ຈະໄດ້ປຽບເລື່ອງເງິນເດືອນ. ແມ່ນ. ເຮັດແບບວ່າ ຈະໄດ້ປຽບເລື່ອງເງິນເດືອນ ເຮັດແບບໃດກໍ? ເພາະວ່າຖືກຕ້ອງ ໂອ້ ເຮັດບັດຖືກຕ້ອງ ໃບ work permit ໃບອະນຸຍາດທຳງານນັ້ນແຫຼະ work permit ແລ້ວກໍພາສປອດນັ້ນແຫຼະ. ເຮົາຈະໄດ້ເງິນເດືອນທີ່ແບບທີ່ດີຫັ້ນນະ ຄືຈັ່ງບ່າວນ້ອຍເນາະ ບ່າວນ້ອຍໄດ້ 12,000 ຈັ່ງຊີ້ ຖ້າຊ່ວງໃດທີ່ແບບລູກຄ້າຫຼາຍ ຫຼືວ່າມີຕິບມີຫຍັງ ເຮົາກໍຈະໄດ້ 15,000 15,000 ນີ້ກໍຄືເປັນເງິນຂອງເຮົາເລີຍນະ ແບບບໍ່ມີຄ່າໃຊ້ຈ່າຍ ເພາະວ່າເຮົາຈະໄດ້ປຽບ ເພາະວ່າເຮົາຢູ່ໃນຮ້ານ ຢູ່ໃນນຳເຖົ້າແກ່ ເຖົ້າແກ່ກໍໃຈດີເດ້ ຕິດແອໃຫ້ພຸ້ນເດ້. ໂອ້ ບໍ່ແມ່ນຫ້ອງທຳມະດາເດ້ ນອນຫ້ອງແອ ຄືນັກທ່ອງທ່ຽວເລີຍເດ້. ໂອ້ ເຈົ້າຂາຍອາຫານບໍ່? ບ່າວນ້ອຍຈະເປັນເດັກເສີບ ເດັກເສີບ ບໍ່ແມ່ນເດັກເສີບ ເປັນຄົນຮັບອໍເດີ ແລ້ວກໍຄິດເງິນ. ອໍ ເປັນຄົນຄິດເງິນກັບຮັບອໍເດີ ບ່າວນ້ອຍ ແມ່ນ. ສະແດງວ່າໄປຢູ່ຫຼາຍປີແລ້ວເນາະ ໄປຢູ່ປະມານຈັກປີແລ້ວເຈົ້າ? ແມ່ນ ຢູ່ຫຼາຍປີ ຈາກບໍ່ເປັນພາສາໄທຈົນໄດ້ພາສາໄທຫັ້ນນະ. ຈາກບໍ່ເປັນຄິດເລກກໍຈົນຄິດເລກເປັນ. ຕອນແລກໆຫັ້ນ ໃຜພາໄປ ຫຼືວ່າໄປເອງບໍ່ ຫຼືວ່າແນວໃດ? ຕອນແລກໆ ລັກມາ ລັກມານຳເອື້ອຍຢູ່ບ້ານ ແລກໆນະ ຍ້ອນໄປປີ 2014 ຍ້ອນໄປປີ 2014 ນະ ລັກລອບເຂົ້າມາ ເພາະວ່າຕົວລະເຮົາມັນທຸກເນາະ ເຮົາມັນທຸກ ກະຊ່ອງທາງດຽວກໍຄືມາໄທ ແລ້ວໃຜກໍວ່າມາໄທເດີ ໃຜກໍວ່າມາໄທ. ແຕ່ກ່ອນມັນບໍ່ມີສວນມັນຄືຊຸມື້ເດ້ ແຕ່ກ່ອນບໍ່ມີສວນມັນເດ້ ເຂົາບໍ່ໄດ້ເຮັດມັນກັນບ້ານເຮົາ ມີແຕ່ວ່າປູກເຂົ້າກິນ ບາງປີກໍບໍ່ກຸ້ມກິນ ບາງປີກໍກຸ້ມ ບາງປີກໍບໍ່ກຸ້ມ ຈົນໄດ້ໄປຂໍເຂົ້າກິນຫັ້ນແຫຼະ. ເພາະວ່າຊາວ ບ່າວນ້ອຍປູກເຂົ້າຢູ່ສວນຢູ່ໄຮ່ເດ້ ບໍ່ໄດ້ໄປເຮັດນາຄືຈັ່ງບ້ານໜອງນາ ຢູ່ສວນຢູ່ໄຮ່ ບາງປີກໍບໍ່ພໍກິນ ຈົນໄດ້ໄປຂໍເຂົ້າກິນ ບາງປີກໍໄປກູ້ໜີ້ຢືມສິນມາຊື້ເຂົ້າ ຕິດໜີ້ຕະພຶດຕະເພີຕອນນັ້ນນະ ຕິດໜີ້ ໜີ້ຖ້ວມຫົວ ເອີ້ນບ້ານເຮົາ ກໍເລີຍແບບໄດ້ລັກມາໄທ. ໄດ້ລັກມາໄທກໍດີ ແຕ່ວ່າເຖົ້າແກ່ເຂົາໂອນເງິນມາໃຫ້ເດ້ ແຕ່ກ່ອນນະ ເຂົາໂອນເງິນຄ່າລົດມາໃຫ້ເລີຍ ເຂົາຢາກໄດ້ລູກນ້ອງ 4,000 ບາດ ກໍເລີຍຈ້າງລົດເໝົາມາ ລັກມາ ລັກລອບເຂົ້າມາແຫຼະ. ແລກໆນະ ມານຳເອື້ອຍ. ດຽວນີ້ກໍມາເຮັດບັດຖືກຕ້ອງອີ່ຫຍັງແລ້ວເນາະ 10 ກວ່າປີແລ້ວ ສະແດງວ່າຈະໄປເນາະ 11 ປີແລ້ວເນາະ. ແມ່ນໆໆໆ ປີ 10 ກວ່າປີ ກໍຄືປີແລກເລີຍ ປີແລກ ປະເທດໄທເຂົາກໍເຫັນວ່າແຮງງານຕ່າງດ້າວເຂົ້າມາປະເທດໄທຫຼາຍ ແລ້ວກໍຄົນທີ່ບໍ່ຖືກຕ້ອງກໍຫຼາຍເນາະ ຖາມວ່າເຂົາຊິຈັບສົ່ງ ຈັບສົ່ງ ຈັບສົ່ງ ເຂົາກໍບໍ່ຫວາດບໍ່ໄຫວ ເຂົາກໍເລີຍມີ ເຂົາເອີ້ນວ່າມີອີ່ຫຍັງ ເປີດຮັບ ເປີດເຮັດໃບອະນຸຍາດ ໂດຍທີ່ມີນາຍຈ້າງຮອງຮັບ ແຕ່ວ່າບໍ່ໄດ້ຖືກຕ້ອງ 100 ເປີເຊັນ ເພາະວ່າຢູ່ໃນການຄອບຄອງຂອງນາຍຈ້າງ ບໍ່ໄດ້ມີໃບສຳມະໂນຄົວມາຢືນຢັນ ບໍ່ໄດ້ມີບັດປະຊາຊົນມາຢືນຢັນເນາະ ບໍ່ຄືຈັ່ງເຮັດບັດຊຸມື້ນີ້ເດ້ ບັດແຕ່ກ່ອນນະ ມີນາຍຈ້າງຮອງຮັບ ກໍເລີຍໂຊກດີ ກໍຖືກຕ້ອງໃນລະດັບໜຶ່ງ 50 ເປີເຊັນ ແຕ່ບໍ່ເຖິງ 100 ເປີເຊັນຫັ້ນນະ ເພາະວ່າເຂົາບໍ່ໄດ້ຂໍ້ມູນທີ່ຊັດເຈນຂອງເຮົານະ ເຮົາຈະບອກວ່າເຮົາເກີດຢູ່ໃສກໍໄດ້ ເຮົາຈະບອກວ່າເຮົາຢູ່ບ້ານໃດກໍໄດ້ຫັ້ນນະ ໂດຍທີ່ບໍ່ມີການຕວດສອບແບບ 100 ເປີເຊັນ ແຕ່ວ່ານາຍຈ້າງເພິ່ນກໍເຊັນຮອງຮັບ. ໂຊກດີ ປີແລກທີ່ບ່າວນ້ອຍເຂົ້າມານະ ເຮັດງານປະມານ 4-5 ເດືອນນີ້ແຫຼະ ກໍເລີຍໄດ້ໄປເຮັດໃບອະນຸຍາດທຳງານ ຕອນເຂົ້າມາແລກໆ. ໃບອະນຸຍາດທຳງານນີ້ ເຮົາຕ້ອງໄປເຮັດຢູ່ໃສ? ຄືໃບອະນຸຍາດທຳງານນີ້ແນ່ນອນຢູ່ແລ້ວເນາະ ມັນກໍຕ້ອງຍອມຮັບກັນທັງສອງຝ່າຍ ບໍ່ວ່າຈະເປັນ ໂອ້ ທາງລາວ ແລະ ໄທເນາະ ເຖິງຈະເຮັດໄດ້. ຖ້າກໍລະນີທີ່ວ່າເຮົາມາເຮັດງານ ເຮົາມາກັບບໍລິສັດ ມີບໍລິສັດຈັດຫາງານ ແມ່ນເຮົາເຮັດຢູ່ລາວເລີຍ ກໍແລ້ວເລີຍ. ເພິ່ນເຮັດໃຫ້ເນາະ. ຖ້າເຮົາມາ ດ້ວຍໂຕເອງ ດ້ວຍໂຕເອງນີ້ ເຮົາບໍ່ສາມາດເຮັດໃບອະນຸຍາດທຳງານມານະ ເຮົາຕ້ອງມາດ້ວຍພາສະປອດ ແລ້ວມາຫາງານ ຫາງານໄດ້ປຸບ ເຮົາຈັ່ງສາມາດເຮັດໃບອະນຸຍາດທຳງານ ເພາະວ່າຕ້ອງມີນາຍຈ້າງຮອງຮັບ. ໂອ້ ເຂົ້າໃຈແລ້ວ. ຖ້າບໍລິສັດເຂົາຫາໃຫ້ນັ້ນ ແນ່ນອນຢູ່ແລ້ວເນາະ ບໍລິສັດຈັດຫາງານນະ ເຂົາຈະເອົາທີ່ຢູ່ຂອງນາຍຈ້າງນັ້ນມາເຮັດໃຫ້ໄດ້ ເພາະວ່າເຂົາໄປຫາງານມາໃຫ້ເຮົາກ່ອນເດ້. ບໍລິສັດຈັດຫາງານ ເຂົາໄປຫາງານມາໃຫ້ເຮົາກ່ອນ ຈັ່ງເຂົາມາຫາຄົນຫັ້ນນະ. ສ່ວນຫຼາຍບໍລິສັດນີ້ກໍຈະເປັນງານໂຮງແຮມ ສ່ວນຫຼາຍ. ເພາະວ່າເຫັນຂ່າວປັດຈຸບັນຕອນນີ້ ປ້າ ຢູ່ໜ້າດ່ານຄົນລາວແຫ່ເຂົ້າໄທບັກຫຼາຍໆເນາະ ໄປທຳງານເນາະ. ແມ່ນໆໆ ຕອນນີ້ຄົນລາວແຫ່ມາໄທຫຼາຍແຮງ. ເພາະວ່າຢູ່ລາວຄ່ອນຂ້າງເງິນເດືອນຕ່ຳແຮງຫັ້ນນະ ຢູ່ບໍ່ລອດຕອນນີ້ ໃຜກໍແຫ່ໄປໄທຫຼາຍເລີຍຕອນນີ້. ຕອນນີ້ເງິນເດືອນຂັ້ນຕ່ຳຢູ່ບ້ານເຮົາເທົ່າໃດ ຊາວນາ? ຂັ້ນຕ່ຳກໍປະມານ 2,000 ບາດນີ້ແຫຼະ ຂ້າລາຊະການຍັງ ໂອ້ ຄັນຊິເວົ້າແລ້ວລ້ານປາຍກີບ ຢ່າງສູງກໍ 3 ລ້ານ ຢ່າງສູງກໍ 3-4 ພັນຈັ່ງຊີ້ນະ. ມັນບໍ່ພໍກິນ ບັດນີ້ສິນຄ້າມັນກໍເພີ່ມແພງຂຶ້ນທົບເຄິ່ງສອງທົບພຸ້ນນະ. ມັນກໍເລີຍ ເມື່ອວານນີ້ບ່າວນ້ອຍເມືອລາວ M150 ລາຄາ 20 ບາດ. ຢູ່ຝັ່ງນີ້ 10 ບາດ ບໍ່ໄດ້ຕົກໃຈເລີຍວ່າເຂົາໂກງ ແມ່ນ ເຂົາກິນເງິນຜິດບໍ່ຫັ້ນນະ. ມັນຈະເປັນແບບທົບເຄິ່ງເລີຍນະ. ກະບ່າວນ້ອຍກໍແປກໃຈອີກເລື່ອງໜຶ່ງເນາະ ຄືຢູ່ໄທນີ້ເຂົາຈະເຮັດແບບລາຄາໃຜລາຄາມັນ ຢ່າງເຊັ່ນ ເປັບຊີ ເປັບຊີນີ້ກໍຈະມີ 20 ບາດ ມີ 15 ບາດ M100 ກໍຊິມີ 10 ບາດ 12 ບາດ ຈັ່ງຊີ້ນະ. ແຕ່ວ່າຢູ່ລາວນີ້ ຄັນວ່າ M100 ຫຼືວ່າເປັບຊີນີ້ ແມ່ນລາຄາດຽວກັນເບິດເລີຍນະ. ເຮົາກໍງົງວ່າ ເອົ້າ ເຂົາຄືຂາຍແບບນັ້ນຫັ້ນນະ. ເປັບຊີກໍ 20 ບາດ M100 ກໍ 20 ບາດ ນົມເລັກຕາຊອຍກໍ 20 ບາດ. ແຕ່ຢູ່ໄທນະ ມັນບໍ່ແມ່ນແບບນັ້ນເດ້. ຢູ່ໄທນັ້ນ ເປັບຊີ 12 ບາດ 15 ບາດ 20 ບາດເນາະ ມັນຈະມີແຕ່ລະຂວດແຕ່ລະໄຊ. ແລ້ວກໍບັດນີ້ເລັກຕາຊອຍນະກໍ 10 ບາດ M100 ກໍ 10 ບາດ ແຕ່ຢູ່ລາວຂາຍລາຄາດຽວກັນ 20 ບາດເບິດເລີຍ ງົງຫັ້ນນະ. ສະແດງວ່າເປັນບາງພື້ນທີ່ຕິ. ຄັນສຳລັບບ້ານຂ້ອຍເຂດນອກແມ່ນີ້ ເປັບຊີບໍ່ມີໄດ້ 20 ບາດ. ສະແດງວ່າບ່າວນ້ອຍຊື້ຢູ່ແຖວໃນເມືອງບໍ? ເປັບຊີຂວດນ້ອຍເດ້ ແມ່ນ ຂວດ ນ້ອຍໆ 20 ບາດເຂົາຂາຍ. ໂອ້ ຂວດນ້ອຍສ່ຳນີ້ນີ້ບໍ? ຂວດນ້ອຍສ່ຳນີ້ບໍ? ແມ່ນໆ ຂວດນ້ອຍ. ໂອ້ ສະແດງວ່າຢູ່ບ້ານຂ້ອຍສູງກວ່ານີ້ ຂວດປະມານ 15 ບາດ 16 ບາດນີ້ແຫຼະ. ອັນນີ້ຢູ່ໃນເມືອງ ຊື້ຢູ່ໃນເມືອງເມື່ອວານນີ້. ໂອ້ ເຈົ້າມາປາກເຊວານນີ້ບໍ? ແມ່ຄ້າໄລ່ຜິດບໍ ຫຼືວ່າເຂົາໂກງຫັ້ນນະ ກໍເລີຍມາຊື້ອີກຮ້ານໜຶ່ງ ກໍລາຄາດຽວກັນອີກ. ກໍເລີຍຄິດວ່າ ໂອ້ ເຂົາຂາຍກັນລາຄານີ້ເນາະ ທັງໆທີ່ແບບຢູ່ຄົນລະຝັ່ງອະ ຂ້າມໄປແຄ່ບໍ່ກີ່ກິໂລ ຂ້າມໄປລາວ. ໄປໜ້າດ່ານຫັ້ນ ໄປໜ້າດ່ານຊ່ອງເມັກ ເຂົາວ່າອີ່ຫຍັງ ຂະເໝນບໍ ເຂົ້າມາຊື້ຂອງຢູ່ລາວນະ. ໄດ້ເບິ່ງຂ່າວ ຕອນນີ້ບໍ? ຊຸມື້ນີ້ບໍ? ແມ່ນ. ເພາະວ່າທາງໄທເຂົາແບນເດ້ ເຂົາແບນກິນ ເຂົາບໍ່ສາມາດ ເຂົາບໍ່ສາມາດ ກໍຕິດຕາມຂ່າວນີ້ຢູ່ ໄທໄດ້ໄງ ເຂົາເປັນຄົນແບນສິນຄ້າໄທ. ໂອ້ ເຂົາບໍ່ມີສິນຄ້າກິນ ແຕ່ວ່າເຂົາກິນແຕ່ມັນແຕ່ໝາກອຶ ແຕ່ວ່າຊຸມື້ນີ້ ບໍ? ອໍ ເພາະວ່າກໍເບິ່ງແບບຕິດຕາມແບບຜ່ານໆຫັ້ນນະ ວ່າ ເອົ້າ ຢູ່ບ້ານເພິ່ນເກີດຫຍັງຂຶ້ນບໍ່ຫັ້ນນະ ເພິ່ນແບນເນາະ. ເພິ່ນແບນ ແລ້ວກໍນ້ຳມັນເດີ ຢາກໃຫ້ນ້ອງນາໄປຖ່າຍເບິ່ງເນາະ ຕາມປ້ຳນ້ຳມັນ ຕາມປ້ຳນ້ຳມັນແຖວໜ້າດ່ານຊ່ອງເມັກ ມັນຈະມີການເພີ່ມລາຄາບໍ່? ເພາະວ່າຕອນນີ້ຂະເໝນບໍ່ມີນ້ຳມັນໃຊ້ເດ້ ເຂົາເຈົ້າບໍ່ມີນ້ຳມັນໃຊ້. ໂອ້ ເຂົາອາດຈະໄປຊື້ທາງຊ່ອງເມັກໄດ້ ໄດ້ຂ່າວວ່າເຂົາໄປຊື້ທາງຊ່ອງເມັກຫຼາຍຢູ່ເດ້. ກໍລອງໄປຈັບຜິດເບິ່ງ ລອງໄປຈັບພິລຸດເບິ່ງ ເພິ່ນແບນນ້ຳມັນໄທແລ້ວ ເພິ່ນບໍ່ຊື້ນ້ຳມັນໄທແລ້ວນະ. ກິນນ້ຳກ່ອນແປັບໜຶ່ງ. ໂອ້ ເຈົ້າແບບຕິດຕາມຂ່າວນີ້ຕະຫຼອດເດ້ເນາະ ເຈົ້າເນາະ ເຂົ້າໄປເບິ່ງຢູ່. ແມ່ນ ຕິດຕາມຂ່າວຢູ່ຕະຫຼອດ ແຕ່ວ່າຊ່ວງນີ້ກໍເບິ່ງຢູ່ ເບິ່ງຂ່າວຢູ່ຊຸມື້. ຕິດຕາມຂ່າວ ວ່າ ໂອ້ ມັນລຸ້ນດີນະ ລຸ້ນດີວ່າເຂົາຊິເອົາຈັ່ງໃດດີ. ແມ່ນ ກັບໄປເບິ່ງກໍເປັນຕາໜ້າເບິ່ງແດ່ເນາະ ເຂົາກໍຕົ້ມໝີ່ຢູ່ຈັ່ງຊັ້ນໄປເນາະ ແຕ່ຟັງບໍ່ເຂົ້າໃຈ ຟັງບໍ່ເຂົ້າໃຈດອກພາສາເພິ່ນນະ ເຈົ້າຟັງເຂົ້າໃຈບໍ່? ບໍ່ເຂົ້າໃຈ ບໍ່ເຂົ້າໃຈຄືກັນເນາະ. ເບິ່ງໄປກະຕື່ນເຕັ້ນ ຕື່ນເຕັ້ນ ແບບເຮົາຄິດເຫັນຕອນຍັງນ້ອຍຫັ້ນນະ ເຫັນເຂົາກິນຕົ້ມໝີ່ ເຫັນເຂົາຍ່າງກັນກິນຕົ້ມໝີ່ ເຮົາກໍຄິດເຫັນຕອນເຮົາຍັງນ້ອຍ ເຮົາກໍເປັນແບບນີ້ຫັ້ນນະ. ເຮົາກໍຮູ້ສຶກວ່າ ມັນກໍຕະຫຼົກດີເນາະ ຕະຫຼົກ ແຕ່ວ່າທັງໆທີ່ບໍ່ມີກິນ ແຕ່ວ່າໄປແບນເຂົານີ້ນະ ມັນກໍຕະຫຼົກດີນະ. ບ້ານເຮົາກໍອາຫານຍອດຮິດແຫຼະ ຂອງຄົນຕາມຊົນນະບົດຢູ່ໃນລາວນີ້ເນາະ ອາຫານຍອດຮິດກໍຄືຕົ້ມໝີ່ ມາມ່າ ປາກະປ໋ອງ. ແມ່ນ ຖືວ່າດີແຫຼະ ແຕ່ວ່າເຂົາເຈົ້າກໍແບນຖິ້ມເນາະ ທັງໆທີ່ວ່າຫຼາຍສິບປີກໍຍັງໃຊ້ສິນຄ້າຂອງໄທເນາະ ຫຼາຍສິບປີກໍພາກັນຫຼັ່ງໄຫຼມາເຮັດງານຢູ່ໄທ ແຕ່ວ່າມື້ນີ້ມາແບນຖິ້ມ ເຮົາກໍຕະຫຼົກນະ ເຫັນແລ້ວກໍຕະຫຼົກເລີຍ. ຕະຫຼົກທີ່ເຂົາແບນນະ ຕະຫຼົກວ່າເຂົາຊິຢູ່ຊິກິນຈັ່ງໃດນະ ຄັນເຂົາແບນເນາະ ເພາະວ່າບ້ານເຮົາກໍ ສິ່ງທີ່ເຮົາຜະລິດໄດ້ກໍຄືປູກໝາກອຶ ປູກເຂົ້າໂພດ ແມ່ນ ປູກມັນກິນນັ້ນແຫຼະ. ບໍ່ສາມາດທີ່ຈະຜະລິດແປ້ງນົວ ຫຼືວ່າມາມ່າ ປາກະປ໋ອງຄືທາງຝັ່ງໄທໄດ້ຫັ້ນນະ. ຈັ່ງວ່າຄິດໜັກຢູ່ນີ້ວ່າ ເອີຍ ບ້ານເຮົາຊິຢູ່ຈັ່ງໃດ ຫາກິນຈັ່ງໃດ ຈັ່ງຊີ້ນະ ແບບແນມໄປໃສກະ ໂອ້ ບໍ່ຊ່າງວ່ານະ ຄືໄປຖາມງານຕາມຮ້ານ ຫຼືວ່າຕາມບີດີມາກະ ພໍແຕ່ສ່ຳນັ້ນຫັ້ນນະ ພໍແຕ່ສ່ຳນັ້ນ ເງິນເດືອນນະມັນບໍ່ພໍຮອດນ້ຳມັນວ່າຊີ້ຊະ ບໍ່ພໍຮອດນ້ຳມັນລົດເນາະ. ເງິນເດືອນບ້ານເຮົາກໍເລີຍຄິດວ່າ ແລ້ວ ນ້ອງນາເຮັດງານຫຍັງຢູ່ລາວຕອນນີ້? ໄປທ່ຽວນີ້ແຫຼະ ທ່ຽວຖ່າຍ ເຂົາກໍບໍ່ຄ່ອຍເບິ່ງລະ ຄລິບທ່ຽວກະ ຖ່າຍແຕ່ຄລິບເນາະ. ແມ່ນ ກໍຂາຍຄຣີມແດ່ ຄຣີມກະພໍໄດ້ກິນໄປຊັ້ນນະ ມັນບໍ່ພໍວ່າຊິມີເງິນເກັບຍ້ອນຫັ້ນນະ ກໍເລີຍຄິດວ່າ ໄປທຳງານຢູ່ໄທບໍ່ ຈັກ 2-3 ປີ. ຄັນວ່າຢູ່ບໍ່ໄດ້ກໍລອງມາໄທເບິ່ງວ່າຕອນນີ້ ປະເທດໄທເຂົາກໍຮັບແຮງງານຢູ່ເດ້ ຫຼາຍຕຳແໜ່ງທີ່ວ່າງ ຫຼາຍຕຳແໜ່ງທີ່ເຂົາເປີດຮັບພະນັກງານ ເພາະວ່າຂະເໝນເຂົາກັບເບິດແລ້ວເດ້. ຫັ້ນແຫຼະ ຈຶ່ງວ່າມາເຫັນຂ່າວວ່າ ອູ້ ບໍ່ແມ່ນແຕ່ເຮົາຄົນດຽວທີ່ແບບຄິດທໍ້ຫັ້ນນະ ມາເຫັນແບບເຂົາໄປຫຸ້ມຢູ່ໜ້າດ່ານ ໄປຕໍ່ບັດຂ້າມໄປທຳງານຢູ່ໄທອີ່ຫຍັງຈັ່ງຊີ້ນະ ຄິດວ່າ ໂອ້ ແມ່ນ ເຂົາກໍຄືຊິຄິດຄືເຮົານີ້ແຫຼະ ແບບບໍ່ລອດຄືກັນຫັ້ນນະ. ເຈົ້າ ເຈົ້າ ຄືຊຸມື້ນີ້ຫັ້ນ ຊຸມື້ນີ້ຄົນລາວເຮົາກໍໄປຕໍ່ບັດຢູ່ແຕ່ຊາຍແດນລາວເດ້ ບໍ່ມີໄປຕໍ່ຢູ່ຊາຍແດນຂະເໝນຄືແຕ່ກ່ອນແລ້ວເດ້. ແຕ່ກ່ອນນີ້ຈະໄປຕໍ່ຢູ່ຊາຍແດນຂະເໝນ ແຕ່ຊຸມື້ນີ້ຫັ້ນດ່ານໜອງຄາຍກັບດ່ານມຸກດາຫານ ຈະໄປຕໍ່ກັນນະ. ສະເພາະວ່າແບບວ່າຫຼາຍຜິດປົກກະຕິເນາະ ຫຼາຍແຮງເນາະ. ແມ່ນໆໆ. ຕອນນີ້ເຂົາໄປຕໍ່ແຕ່ໃນລາວເດ້ ເພາະວ່າເຂົາບໍ່ສາມາດໄປຕໍ່ຢູ່ຂະເໝນໄດ້ ເຂົາເຈົ້າປິດດ່ານ. ຢ່າງຕ່ຳກໍພັນ ຢ່າງຕ່ຳກໍໝື່ນກວ່າເນາະ ໄປຢູ່ບ້ານເພິ່ນມັນກໍ 5 ລ້ານປາຍແລ້ວເດ້ ຄັນວ່າຢ່າງຕ່ຳກໍໝື່ນກວ່ານະ. ໝື່ນກວ່າບໍ? ໝື່ນກວ່າ 10,000 ນີ້ກໍຕົກຢູ່ 6 ລ້ານ. 6 ລ້ານແລ້ວເນາະ ດຽວນີ້ເນາະ. 6 ລ້ານ 7 ຖ້າວ່າ 12,000 ນີ້ກໍຕົກຢູ່ 7-8 ລ້ານພຸ້ນແຫຼະ. 7-8 ລ້ານ. ມັນກະສ່ຳ 4 ເດືອນຂອງບ້ານເຮົາເນາະ ກໍຊິເວົ້າແຫຼະ ມັນກະໂອເຄນະ. 4 ເດືອນ 5 ເດືອນ. ບາງຄົນກໍຫາເງິນເກັ່ງແດ່ນີ້ ຫາຕິບເກັ່ງແດ່ ກໍຊິ 5 ເດືອນພຸ້ນແຫຼະ ສ່ຳ 5 ເດືອນເຮັດວຽກບ້ານເຮົາແຫຼະ. ເດືອນໜຶ່ງເທົ່າກັບ 5 ເດືອນຂອງບ້ານເຮົາ ຄິດສ່ຳນັ້ນແຫຼະທ່ານຜູ້ຊົມເອີຍ ແບບມັນໜ້ອຍແຮງອີ່ຫຼີບ້ານເຮົາເນາະ ຄ່າແຮງງານນີ້ໜ້ອຍແຮງອີ່ຫຼີ. ເຮົາກໍຂ້າມໄປເບິ່ງໜຶ່ງກໍຟ້າວມາ ຟ້າວໄປຟ້າວມາ ໄປວຽກແລ້ວກໍມາເລີຍນະ. ຈັ່ງວ່າມາຄິດເບິ່ງ ສອງມື້ແລ້ວກໍມາເລີຍ. ວ່າໂທຫຼິ້ນກັບບ່າວນ້ອຍກ່ອນນາວ່າຊັ້ນ. ໂອ້ ເຈົ້າໄປທຳອິດເຈົ້າກໍລັກໄປເນາະ. ເຈົ້າ ໄປທຳອິດກໍລັກມາ ແຕ່ວ່າຊຸມື້ນີ້ມັນລັກມາບໍ່ໄດ້ແລ້ວ ມັນຊິວ່າຈັ່ງໃດກໍເຂັ້ມງວດລະ ຊຸມື້ນີ້. ແມ່ນແຫຼະ ແມ່ນແຫຼະ. ໃຜຢາກໄປກະແນະນຳໃຫ້ແບບຖືກຕ້ອງສະບາຍໃຈກວ່າເນາະ ທຳງານ. ແມ່ນໆໆ. ແຕ່ວ່າຂັ້ນຕອນທຳອິດ ຄັນນ້ອງນາຊິໄປນີ້ ບ່າວນ້ອຍເພິ່ນແນະນຳວ່າໄປແບບທ່ຽວກ່ອນ ໄດ້ໄປຫາເບິ່ງງານກ່ອນ. ຄັນວ່າໄປແບບກັບນາຍຈ້າງກະເພິ່ນກະເຮັດໃບອະນຸຍາດທຳງານໃຫ້ເນາະ ຄັນໄປກັບນາຍຈ້າງ. ໃບອະນຸຍາດທຳງານໃຫ້ ແລ້ວກະເພິ່ນມີງານຮອງຮັບເລີຍ ອັນນັ້ນໄປກັບນາຍໜ້າ. ຂໍ້ເສຍກໍຄືເຮົາບໍ່ສາມາດທີ່ຈະຍ້າຍງານ ຫຼື ໜີງານໃນກໍລະນີທີ່ແບບເຮົາໄປພໍ້ງານທີ່ແບບເຮົາບໍ່ຢາກເຮັດ. ແມ່ນໆ ຖາມເອື້ອຍຢູ່ ມີເອື້ອຍຄົນໜຶ່ງໄປ ເລືອກງານບໍ່ໄດ້ ຄັນເຮົາໄປກັບນາຍຈ້າງ. ຖືກໝ່ອງແບບໝູ່ບໍ່ດີ. ແມ່ນ. ໝູ່ທີ່ແບບເຂົາຢູ່ກ່ອນ ເຂົາແບບກົດດັນເຮົາເກີນ ເຂົາຮ້າຍເຮົາເກີນ ແບບເຂົາເອົາປຽບເຮົາເກີນ ເຮົາກໍບໍ່ສາມາດໜີຈາກງານໄດ້. ແມ່ນໆໆ ເອື້ອຍໄດ້ເລົ່າສູ່ຟັງຢູ່. ເຮົາຢູ່ໃນການຄອບຄອງຂອງໃບອະນຸຍາດທຳງານຂອງເພິ່ນຢູ່. ຖ້າວ່າເຮົາມາແບບດ້ວຍຕົວເອງນີ້ ເຮົາກໍສາມາດແບບປ່ຽນງານໄດ້. ເພາະວ່າເຮົາມີສິດເລືອກ. ແມ່ນໆ. ເພາະວ່າມີນ້ອງຍາຍ່ານີ້ໄປ ທ່ານຜູ້ຊົມ ເຈີເພື່ອນບໍ່ດີ ເພາະວ່າເຂົາໃຫ້ພັກຫໍພັກ ບໍ່ໄດ້ແມ່ນຊິພັກສ່ວນຕົວເດ້ເນາະ ພັກຫໍພັກກໍພັກນຳໝູ່ຈັ່ງຊີ້ນະ. ພັກນຳກັນກັບໝູ່. ນີ້ຄືຊິແມ່ນຄືບ່າວນ້ອຍເວົ້ານີ້ແຫຼະ ເຈີໝູ່ທີ່ບໍ່ດີ ຈົນຜິດກັນຮຸນແຮງໄດ໋ທ່ານຜູ້ຊົມ. ແຕ່ວ່ານ້ອງຍາຍ່າກໍກັບມາ ແຕ່ວ່າເພິ່ນກຳລັງມາເປີດໃຈເລົ່າສູ່ຄອບຄົວຟັງຫວ່າງເດືອນກ່ອນນີ້ແຫຼະ ວ່າເກີດຫຍັງຂຶ້ນກັບເພິ່ນແດ່ນະ. ດຽວບາງທີນ້ອງນາຈະເຮັດຄລິບໃຫ້ນ້ອງຍາຍ່າເລົ່າເປີດໃຈເລີຍເນາະ. ແຕ່ວ່ານ້ອງນາຖ່າຍຕອນນັ້ນເພິ່ນບໍ່ກ້າເປີດໃຈ ບໍ່ກ້າເວົ້າຫັ້ນນະ ກໍເລີຍອືໆອາໆໃນຊ່ວງນັ້ນ. ນີ້ເພິ່ນກ້າເປີດໃຈແລ້ວ. ດຽວນາຈະສຳພາດນ້ອງຍາຍ່າໃຫ້ຟັງ. ເຈີເພື່ອນບໍ່ດີ ບ່າວນ້ອຍເອີຍ ເພິ່ນໄປ ກັບມາໄດ້ເດ້ ເອື້ອຍຂ້ອຍເອງ. ບັດນີ້ເພິ່ນເປັນຄົນຫົວອ່ອນຫັ້ນນະ. ແມ່ນໆ. ເປັນຄົນແບບວ່າບໍ່ທັນຄົນຫັ້ນນະ. ຝາກເງິນໄປ ຝາກໃສ່ບັນຊີເຂົາ ເຂົາກໍເອົາ ເຂົາບໍ່ໃຫ້ເພິ່ນ. ມັນກໍເລີຍອຶກກະທຶກຫຼາຍຢ່າງ. ບັດນີ້ຢູ່ທາງຄອບຄົວນີ້ກໍບໍ່ຄ່ອຍມີຫັ້ນເດ ຝາກໄປໃຫ້ກໍຄິດວ່າເພິ່ນຊິໄດ້ຮັບຫັ້ນນະ ກໍບໍ່ໄດ້ຮັບຊ້ຳ. ຈົນບໍ່ມີຮອດເງິນກິນເຂົ້າພຸ້ນແຫຼະ ເພິ່ນກໍເລີຍໄດ້ກັບ. ກໍຄືແບບ ຫັ້ນແຫຼະ ກໍເລືອກເອົາ ນ້ອງນາ ຄັນວ່ານ້ອງນາຊິມາກໍເລືອກເອົາວ່າລະຫວ່າງຊິມານຳບໍລິສັດບໍ່ ຫຼືວ່າຊິມາໂດຍໂຕເອງ. ຄັນມາໂດຍໂຕເອງນີ້ ນ້ອງນາກໍເຮັດພາສປອດມາ ແລ້ວກໍມາສະໝັກງານໄວ້ ແລ້ວກໍມາຫາທ່ຽວເມືອງໄທກ່ອນ. ພໍແບບເພິ່ນເດີນເລື່ອງໃບອະນຸຍາດທຳງານໃຫ້ແລ້ວລຽບຮ້ອຍ ນ້ອງນາກໍສາມາດທີ່ຈະເຂົ້າໄປທຳງານໄດ້. ເພາະວ່າຄິດໃນສອງຢ່າງເນາະ ຄັນວ່າໄປກັບບໍລິສັດນີ້ແມ່ນເພິ່ນຈະຍຶດໃບພາສປອດເຮົາໄວ້ແມ່ນບໍ່? ຖ້າເຮົາຈະໜີມາ ໃບອະນຸຍາດທຳງານ ນາຍຈ້າງບໍ່ມີສິດຍຶດໃນຫຼັກຄວາມເປັນຈິງ. ບໍ່ມີ ເອົາ ບັດຄືຂອງເອື້ອຍນີ້ ເພິ່ນຄືຍຶດຊະ? ອັນນັ້ນໜ້າຈະມີຂໍ້ຕົກລົງລະຫວ່າງນາຍຈ້າງກັບລູກຈ້າງ ຫຼືວ່າຂໍ້ຕົກລົງວ່າ ຕອນນີ້ເຈົ້າຍັງຕິດໜີ້ພາສປອດຂ້ອຍ ຂ້ອຍຂໍອະນຸຍາດຍຶດ ຂ້ອຍຂໍອະນຸຍາດຍຶດ ເພາະວ່າຍັງມີໜີ້ຄ່າພາສປອດ ຫຼືວ່າຄ່າໃບອະນຸຍາດທຳງານ. ດຽວຊິລອງຖາມເພິ່ນ ຢ້ານເຮົາລັກໜີ. ອໍ ແບບນັ້ນເນາະ ແບບນີ້. ແຕ່ວ່າຈິງໆແລ້ວ ໃນຫຼັກຄວາມເປັນຈິງ ຖ້າຫາກວ່າເຮົາບໍ່ມີໜີ້ບໍ່ມີສິນກັບນາຍຈ້າງ ເຂົາຈະມາຍຶດພາສປອດເຮົາບໍ່ໄດ້. ໂອ້ ມັນເປັນການກັກຂັງໜ່ວງໜ່ຽວໃນອີກຮູບແບບໜຶ່ງ. ຕາມຫຼັກຄວາມເປັນຈິງແມ່ນຍຶດບໍ່ໄດ້ເນາະ. ແຕ່ອັນນັ້ນທີ່ວ່າເຂົາຍຶດກັນນະ ໜ້າຈະມີການຕົກລົງກັນຫຼືເປົ່າ ອັນນີ້ເຮົາກໍບໍ່ແນ່ໃຈວ່າເຂົາຢູ່ໃນເຫດການແບບໃດ. ເຮົາຕ້ອງສອບຖາມທັງສອງຝ່າຍເນາະ ເຮົາຊິໄປໂທດແຕ່ນາຍຈ້າງກໍບໍ່ໄດ້ເດ້. ຖ້າຫາກວ່າມີການຕົກລົງກັນກ່ອນທີ່ຊິເຮັດໃບອະນຸຍາດທຳງານວ່າ ຄັນເຈົ້າເຮັດມາແລ້ວ ຂ້ອຍຂໍອະນຸຍາດຍຶດເດີ. ຄັນວ່າລູກຈ້າງຕົກລົງ ນາຍຈ້າງກໍອາດຈະຕົກລົງເຮັດໃບອະນຸຍາດທຳງານ ໂດຍທີ່ເອົາເງິນນາຍຈ້າງອອກໃຫ້ກ່ອນ. ຫັ້ນແຫຼະ ຈຶ່ງວ່າຄິດຢ້ານແຕ່ຢ່າງດຽວນີ້ວ່າ ຄັນເຮົາໄປເຮັດງານຢູ່ພຸ້ນ ນາຍຈ້າງຊິດີບໍ່ ຫຼືບໍ່ດີ ຈັ່ງຊີ້ນະ ຄິດໝ່ອງນີ້ຫັ້ນນະ. ອໍ ເວົ້າເລື່ອງນາຍຈ້າງດີນີ້ກະແນ່ນອນຢູ່ແລ້ວເນາະ ຄົນໄທກໍເປັນມະນຸດ ຄົນລາວກໍເປັນມະນຸດ ຫວຽດຈີນກໍເປັນມະນຸດເນາະ. ອັນນີ້ກະຕາມແລ້ວແຕ່ດວງວາສະໜາຂອງຜູ້ໃດ. ຄິດວ່າຈັ່ງຊັ້ນຫັ້ນແຫຼະເນາະ. ເພາະວ່າຕາມທີ່ສອບຖາມໃນຄົນ ບາງຄົນກໍວ່າ ແລ້ວແຕ່ເດີວ່າຊັ້ນ ອັນນີ້ແມ່ນຟັນທົງບໍ່ໄດ້ຫັ້ນນະ ແລ້ວແຕ່ເຮົາວ່າເຮົາຊິເຈີບ່ອນດີຫຼືບໍ່ດີ ຄືເພິ່ນເວົ້າແຫຼະ ບ່ອນດີນີ້ ຄືບ່າວນ້ອຍເວົ້າຫັ້ນແຫຼະ ເປີດຫ້ອງແອ ຢູ່ແບບວ່າ ຢູ່ແບບຮັກແພງ ແບບຄອບຄົວນະ. ແມ່ນໆ ເຮົາຢາກເຈີແບບນັ້ນຫັ້ນນະ. ກະຖ້າເຈີບ່ອນດີກະໄດ້ຢູ່ ໄດ້ນອນຫ້ອງແອ ໄດ້ຢູ່ກິນສະບາຍເລີຍນະ ແບບ ຄືອາຫານຢູ່ໃນຄົວ ອາຫານທີ່ເພິ່ນຂາຍໃຫ້ລູກຄ້າ ເຮົາສາມາດແບບໄປຫຍິບກິນເລີຍ. ຂອງບ່າວນ້ອຍ ສາມາດໄປຫຍິບມາຜັດກັບເຂົ້າເອງ ຄືເພິ່ນໃຫ້ສອນໃຫ້ທຸກຢ່າງນະ ຕັ້ງແຕ່ການເຮັດກັບເຂົ້າ ໃຫ້ຜັດເອງ ເຮັດຫຍັງເອງ ເຂົ້າປອກເຂົ້າຜັດ ຜັດກະເພົາຫຍັງ ສາມາດເຮັດເປັນ ເຮັດກິນເອງເປັນໝົດເລີຍ. ເຈົ້າໄປຢູ່ແຕ່ 2014 ຫັ້ນ ຢູ່ບ່ອນດຽວນີ້ບໍ່ ຫຼືວ່າຍ້າຍງານແດ່? ບ່າວນ້ອຍຈະຍ້າຍງານທຸກຄັ້ງທີ່ແບບເຮັດບັດ ເຮັດໃບເຮັດທຳງານ ແມ່ນຈະຍ້າຍຕະຫຼອດ ໄປໃຫ້ໃບອະນຸຍາດເພິ່ນໄປຍ້າຍໃໝ່. ບ່າວນ້ອຍມັກແບບ ມັກການທ້າທາຍ ຫຼືມັກປ່ຽນງານຫັ້ນນະ. ໂອ້ ໄປເອົາຫາປະສົບການໃໝ່ເລື້ອຍໆເນາະ. ເຈົ້າ ເຈົ້າ. ຫາປະສົບການໃໝ່ໄປເລື້ອຍໆ. ຄັນສະຫຼຸບແລ້ວກໍຄື ຄັນຊິໄປທຳງານຢູ່ໄທນີ້ ຄັນບໍ່ຮູ້ຈັກໃຜນີ້ ໄປກັບ ໃຫ້ຄົນພາໄປດີກວ່າເນາະ. ຄັນວ່າບໍ່ໄດ້ຍຶດພາສປອດເດ້ ຍຸກຊຸມື້ນີ້ບໍ່ມີດອກທີ່ບໍ່ຮູ້ຈັກໃຜ ຊຸມື້ນີ້ແບບມັນເປີດກວ້າງ. ຄັນເວົ້າຂໍ້ໜຶ່ງຫັ້ນນະ ແຕ່ວ່າເຮົາບໍ່ຮູ້ຈັກໃຜ ເຮົາມາ ມັນກໍຕ້ອງມີໝູ່ຄົນລາວໃນຫັ້ນ. ບໍ່ ຄັນວ່າເຮົາໄປຫາງານບໍ່ໄດ້ຫັ້ນນະ ເຮົາບໍ່ຈັກໝ່ອງຊິໄປເຮັດງານຫັ້ນນະ ໄປກັບນາຍຈ້າງດີກວ່າ. ແມ່ນໆ ຄັນນັ້ນຊີ້ເນາະ ຄັນວ່າເຮົາຮູ້ຈັກໝູ່ຫຼາຍ ຫາງານໃຫ້ແດ່ເດີ ເຮົາໄປແບບທ່ຽວດີກວ່າ ແບບນີ້ເນາະ. ແລ້ວເຮົາຈັ່ງມາເຮັດບັດນຳຫຼັງ ຄືບ່າວນ້ອຍເພິ່ນແນະນຳນີ້ກະແບບນັ້ນກະດີແຫຼະ. ເອົາ ຊິພາກັນເຮັດຄລິບບໍ່ນີ້? ແມ່ນໆ ຊິພາກັນເຮັດຄລິບ. ຖ່າຍຄລິບຕໍ່ບັດນີ້. ເຈົ້າຈະມັກນັ່ງຢູ່ສວນເນາະ ມັນເປັນສວນ ແມ່ນ ສວນຫຍັງ? ວິວມັນດີ ມັນບັນຍາກາດດີນະ ງຽບດີເນາະ. ແມ່ນໆ ສວນສາທາລະນະ. ກໍນັ້ນແຫຼະ ມີຫຍັງຢາກຖາມຕື່ມບໍ່? ສ່ຳນັ້ນແຫຼະ ເຂົ້າໃຈແລ້ວບັດນີ້ນະ. ໂອເຄ ໂອເຄ ເອົາ ຂອບໃຈຫຼາຍໆທີ່ໄດ້ໄປອອກຊ່ອງດັງຊ່ອງໃຫຍ່ແລ້ວບັດນີ້. ໂອ້ຍ ຊ່ອງດັງຄົນເບິ່ງໜ້ອຍດຽວ ຊ່ອງເຈົ້າແຫຼະ ຄົນເບິ່ງເພິ່ນບໍ່ຕ່ຳກວ່າພັນ ບໍ່ຕ່ຳກວ່າໝື່ນເດ້ທ່ານຜູ້ຊົມ. ນ້ອງນາເບິ່ງ ໂອ້ ວ່າເປັນຕາສະອອນຍອດວິວເພິ່ນ ຫຼັກແສນຫຼັກໝື່ນເນາະ ຍອດວິວ. ມັນຢູ່ທີ່ຊ່ວງຂອງໃຜຂອງມັນເນາະ. ແຕ່ກ່ອນນ້ອງນາພາທົວອາດຈະເປັນຊ່ວງທີ່ປັງ ແມ່ນ ຊ່ວງໃຜຂອງມັນຫັ້ນນະ ແມ່ນ ເປັນຊ່ວງ ເປັນຊ່ວງເນາະ. ເອົາ ຊ່ວງນີ້ກະຝາກເນື້ອຝາກຕົວກັບບ່າວນ້ອຍໄປກ່ອນຊັ້ນນະທ່ານຜູ້ຊົມເດີ. ໂອເຄ ຂອບໃຈຫຼາຍທີ່ລົມນຳ. ຂອບໃຈຫຼາຍ ຄົນໄທກະຂອບຄຸນຄ່າເດ້ເນາະ. ເຈົ້າ ສະບາຍດີ. ນ້ອງນາເບິ່ງເພິ່ນແບບເວົ້າໄທຊັດແຮງ. ເອົາ ບາຍເດີ ດີກວ່າໜ້າໂທຫຼິ້ນນຳໃໝ່. ເຈົ້າ ເຈົ້າ. ເຈົ້າ.